ຫຼວງພະບາງ ແຈ້ງຫ້າມຂາຍນ້ຳດື່ມຕຸກໃຫຍ່ເກີນ 10,000 ກີບ, ສ່ວນນະຄອນຫຼວງວຽງຈັນ ປັບຂຶ້ນລາຄາຈາກ 10,000 ກີບເປັນ 13,000 ກີບ. ວັນທີ 4 ທັນວາ 2025 ຜ່ານມາ, ພະແນກອຸດສາຫະກຳ ແລະ ການຄ້າຫຼວງພະບາງ ແຈ້ງການເຖິງເຈົ້າຂອງກິດຈະການ, ຜູ້ອຳນວຍການໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນ ຢູ່ພາຍໃນແຂວງຫຼວງພະບາງ ເລື່ອງການປັບຂຶ້ນລາຄາຈຳໜ່າຍນ້ຳດື່ມ ແລະ ນ້ຳກ້ອນອະນາໄມ ທີ່ຜະລິດຢູ່ພາຍໃນແຂວງຫຼວງພະບາງວ່າ ເພື່ອເຮັດໃຫ້ວຽກງານການຄຸ້ມຄອງ ແລະ ສົ່ງເສີມອຸດສາຫະກຳປຸງແຕ່ງພາຍໃນແຂວງຫຼວງພະບາງຖືກຕ້ອງຕາມລະບຽບກົດໝາຍ, ແນໃສ່ຊຸກຍູ້ໃຫ້ມີການຜະລິດ ຊົມໃຊ້ພາຍໃນຢ່າງກວ້າງຂວາງ, ຮັບປະກັນດ້ານປະລິມານ ແລະ ຄຸນນະພາບ ໃນລາຄາທີ່ສົມເຫດສົມຜົນ, ຍຸຕິທຳ, ຫຼຸດຜ່ອນຫາງສຽງຈາກສັງຄົມ ແລະ ອີກດ້ານໜຶ່ງແມ່ນອີງໃສ່ສະພາບເສດຖະກິດສັງຄົມໃນປັດຈຸບັນ, ເຫັນວ່າລັດຖະບານແມ່ນພວມເລັ່ງໃສ່ປັບປຸງແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ ຢູ່ໃນສະຖານະການທີ່ດີຂຶ້ນຈາກເມື່ອກ່ອນເປັນລຳດັບ, ເຫັນໄດ້ຈາກອັດຕາແລກປ່ຽນ, ລາຄານ້ຳມັນເຊື້ອໄຟ, ຄ່າແຮງງານ ແລະ ຄ່າຄອງຊີບອື່ນໆ ແມ່ນຄົງຕົວຢູ່ໃນສະພາບປົກກະຕິ. ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ຂໍຖືເປັນກຽດແຈ້ງມາຍັງເຈົ້າຂອງກິດຈະການ, ຜູ້ອຳນວຍການໂຮງງານຜະລິດນ້ຳດື່ມຢູ່ພາຍໃນແຂວງຫຼວງພະບາງ ກ່ຽວກັບການປັບລາຄາຂຶ້ນຈຳໜ່າຍນ້ຳດື່ມ ໂດຍມີລາຍລະອຽດຄື: ໜຶ່ງ, ໃຫ້ໂຮງງານຜະລິດນ້ຳດື່ມທົ່ວແຂວງຫຼວງພະບາງ ຮັກສາລາຄາຈຳໜ່າຍນ້ຳດື່ມຕຸກໃຫຍ່ 18.9 ລິດ ໃນລາຄາ 10,000 ກີບຕໍ່ຕຸກ ຕາມລາຄາເດີມ. ສອງ, ນ້ຳກ້ອນອະນາໄມ ແລະ ນ້ຳກ້ອນຫຼອດ ສະເພາະນະຄອນຫຼວງພະບາງ ແມ່ນໃຫ້ຈຳໜ່າຍໃນລາຄາ 1,250 ກີບຕໍ່ກິໂລກຣາມ ຫຼື 25,000 ກີບຕໍ່ເປົາ. ສ່ວນເມືອງອື່ນໆ ແມ່ນໃຫ້ປະຕິບັດຕາມລາຄາທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງໄດ້ຮັບຮອງ. ສາມ, ກ່ອນທີ່ຈະປັບຂຶ້ນລາຄາຈຳໜ່າຍນ້ຳດື່ມ ແລະ ນ້ຳກ້ອນທຸກຄັ້ງ ແມ່ນໃຫ້ປະຕິບັດຕາມຂັ້ນຕອນຕາມຂໍ້ຕົກລົງວ່າດ້ວຍໂຮງງານເລກທີ 0166/ອຄ ມາດຕາ 44 ໂຮງງານທີ່ມີຈຸດປະສົງປັບຂຶ້ນລາຄານ້ຳດື່ມ, ນ້ຳກ້ອນຂອງຕົນ ແມ່ນຈະຕ້ອງສ້າງ ຫຼື ດັດແກ້ແຜນຜະລິດປະຈຳປີຂອງໂຮງງານ ແບບຟອມ ອ ໂດຍສະເພາະ ອ 4 ໃບຄິດໄລ່ລາຄາສຳເລັດຮູບຕໍ່ຫົວໜ່ວຍຜະລິດຕະພັນ, ຄິດໄລ່ໂຄງສ້າງໄລ່ລຽງລາຄາ ແລ້ວສະເໜີຫາພະແນກອຸດສາຫະກຳ ແລະ ການຄ້າ ເພື່ອພິຈາລະນາຮັບຮອງ ແລະ ອອກແຈ້ງການເປັນທາງການກ່ອນ, ໂຮງງານຈຶ່ງສາມາດປັບຂຶ້ນລາຄາຈຳໜ່າຍໄດ້. ສີ່, ໂຮງງານທີ່ປັບຂຶ້ນລາຄາຈຳໜ່າຍນ້ຳດື່ມ, ນ້ຳກ້ອນ ໂດຍບໍ່ໄດ້ຮັບອະນຸຍາດ ແມ່ນຈະມີຄວາມຜິດຕາມມາດຕາ 52 ຂອງກົດໝາຍວ່າດ້ວຍອຸດສາຫະກຳປຸງແຕ່ງ, ມາດຕາ 44 ຂອງຂໍ້ຕົກລົງວ່າດ້ວຍໂຮງງານ ແລະ ຜິດຕໍ່ກົດໝາຍວ່າດ້ວຍການຄຸ້ມຄອງໂຮງງານຜະລິດນ້ຳດື່ມ ແມ່ນຈະຖືກສຶກສາອົບຮົມ, ປັບໃໝ 5 ລ້ານກີບຕໍ່ຄັ້ງ ແລະ ຖືກປະຕິບັດມາດຕະການອື່ນໆ ເຊັ່ນ ໂຈະໃບຢັ້ງຢືນດຳເນີນກິດຈະການໂຮງງານ, ຖອນໃບທະບຽນວິສາຫະກິດຕາມແຕ່ລະກໍລະນີ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຮັບຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ຢ່າງເຂັ້ມງວດ. ສ່ວນສະມາຄົມນ້ຳດື່ມນະຄອນຫຼວງວຽງຈັນ ແຈ້ງການປັບຂຶ້ນລາຄານ້ຳດື່ມຕຸກໃຫຍ່ 30% ຈາກ 10,000 ກີບເປັນ 13,000 ກີບ, ເລີ່ມປະຕິບັດວັນທີ 20 ທັນວາ 2025. ວັນທີ 5 ທັນວາ 2025 ສະມາຄົມນ້ຳດື່ມນະຄອນຫຼວງວຽງຈັນ ອອກແຈ້ງການປັບຂຶ້ນລາຄານ້ຳດື່ມບໍລິສຸດຕຸກໃຫຍ່ຂະໜາດ 18 ລິດ ຈາກລາຄາເດີມ ປັບເປັນລາຄາໃໝ່ຕຸກລະ 13,000 ກີບ ໃນຂອບເຂດເທດສະບານນະຄອນຫຼວງວຽງຈັນເກົ້າຕົວເມືອງຢ່າງພ້ອມພຽງ ແລະ ເປັນເອກະພາບກັນ. ທັງນີ້ກໍເພື່ອເປັນການປະຄອງທຸລະກິດໂຮງງານນ້ຳດື່ມ ໃຫ້ສາມາດຜ່ານຜ່າອຸປະສັກອັນໜັກໜ່ວງນີ້ໄປໃຫ້ໄດ້. ເຊິ່ງລາຄາໃໝ່ນີ້ໃຫ້ເລີ່ມຈັດຕັ້ງປະຕິບັດແຕ່ມື້ວັນທີ 20 ທັນວາ 2025 ເປັນຕົ້ນໄປ, ເພື່ອເຮັດໃຫ້ການປັບຂຶ້ນລາຄານີ້ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນສູງ ແລະ ມີຄວາມເປັນເອກະພາບກັນຢ່າງທົ່ວເຖິງ, ຫຼີກລ່ຽງການສວຍໂອກາດເພື່ອແກ່ງແຍ່ງຕະຫຼາດ ກໍຄືລູກຄ້າຂອງກັນແລະກັນ, ມອບໃຫ້ຄະນະບໍລິຫານງານຜູ້ຮັບຜິດຊອບເກົ້າຕົວເມືອງ ເປັນຜູ້ນຳພາກວດກາ, ຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ.